ມື້ນີ້ແມ່ຍ່າພາໄປກິນເຂົ້າຢູ່ເຮືອນພີ່ນ້ອງຂອງລາວ ເປັນພີ່ນ້ອງທາງແມ່ຍ່າ ເປັນລູກອ້າຍລູກນ້ອງ ອາຍຸ 70 ປາຍປີ. ມື້ນີ້ເປັນງານວັນເກີດຂອງລາວ. ແມ່ຍ່າວ່າແຕ່ລະປີຫັ້ນນະ ລາວຈະເຊີນພີ່ນ້ອງເຊີນໄທບ້ານມາກິນເຂົ້ານຳທຸກໆປີເລີຍ ແລ້ວກະມີຄົນເອົາເງິນໃຫ້ລາວກະບໍ່ເອົາອີກ ເຊີນມາກິນເຂົ້າລ້າໆ. ຄົນທີ່ມາມື້ນີ້ສ່ວນຫຼາຍກະຈະເປັນຜູ້ເຖົ້າຜູ້ແກ່ ຄົນໃນບ້ານ ແລ້ວກະພີ່ນ້ອງອ້ອມແອ້ມ. ທຸກໆປີຫັ້ນລູກຊາຍກັບລູກສາວຂອງລາວຈະຈັດງານວັນເກີດໃຫ້ລາວ ແລ້ວກະເຮັດອາຫານຫຼາຍໆ ເອີ້ນຄົນມາກິນ. ມັນກະເປັນອີກຄວາມເຊື່ອໜຶ່ງຂອງເຂົາ. ລູກຫຼານມາຈັດວັນເກີດໃຫ້ພໍ່ ເພື່ອວ່າໃຫ້ພໍ່ແມ່ຫັ້ນອາຍຸຍືນຍາວ ຢູ່ກັບລູກຫຼານໄປດົນໆ ສຸຂະພາບແຂງແຮງ. ມາຮອດແລ້ວກະພາໂຟກັສມານັ່ງເບິ່ງໂທລະທັດ ຖືກໃຈແຮງຂະໜາດ ເຫັນກາຕູນນີ້ ເກີດເບິ່ງເອົາແທ້ເອົາວ່າ ຈົນວ່າຕາຄ້າງ ຈົນວ່າບໍ່ຫຼັບຕາເລີຍ. ເຈົ້າຂອງວັນເກີດມື້ນີ້ກະແມ່ນພໍ່ຕູ້ນີ້ລະ ລາວກຳລັງຮັບແຂກ. ຄົນຈີນນະ ເວລາມີແຂກຄົນມາຢ້ຽມມາເຮືອນມາກິນເຂົ້ານຳ ເຂົາກະຕືລືລົ້ນເອົາໃຈໃສ່ເອົາແທ້ເອົາວ່າ. ໂຕະນີ້ຫັ້ນເຂົາຈະຫາໃຫ້ຜູ້ເຖົ້າຜູ້ແກ່ກິນ. ແມ່ຍ່າວ່າເຂົາເຮັດຂວັນແດ່ ແລ້ວກະເຊີນຄົນມາກິນເຂົ້າແດ່ ຄ້າຍໆຄືບ້ານເຮົາຫັ້ນລະ. ແລ້ວກະພາກັນມານັ່ງກິນເຂົ້າຢູ່ໂຕະນີ້ ອາຫານນີ້ເຕັມໂຕະ ແຕ່ວ່າຍັງເສີບບໍ່ທັນໝົດປານນີ້. ຫຼັງຈາກກິນເຂົ້າແລ້ວ ຂ້ອຍກະອຸ້ມໂຟກັສອອກມານອກ ມານັ່ງຢູ່ໂຊຟາ ມານັ່ງເບິ່ງໜັງ. ສ່ວນແມ່ຍ່າກະນັ່ງເມົ້າໝອຍກັບຜູ້ເຖົ້າຜູ້ແກ່ ພາກັນນັ່ງຫຼິ້ນຢູ່ຫັ້ນດົນເຕີບ ຈຶ່ງວ່າພາກັນກັບມາເຮືອນ.